ສຸດທ້າຍກໍເລີ່ມຈົນໄດ້ເນາະ ໂຄງການນີ້ນະ ໂຄງການທີ່ຈະສ້າງບ້ານນາຄູນ. ຈັ່ງຊີ້ແຫຼະພີ່ນ້ອງ ຊື້ດິນໃນຊ່ວງລະດູຝົນເນາະ ມີອຸປະສັກຫຼາຍ. ນອກຈາກບຸກເບີກບໍ່ໄດ້ແລ້ວກໍຄືເສຍເວລາເນາະ ຄັນບຸກເບີກບໍ່ໄດ້ແລ້ວກໍຄືເສຍເວລາໄປເລີຍ ເສຍເວລາຖິ້ມລ້າໆ 2 ເດືອນ. ມື້ນີ້ກໍຖືວ່າສຸດທ້າຍກໍເລີ່ມຈົນໄດ້ເນາະ ມື້ນີ້ເປັນມື້ທີສອງ ເອົາລົດຈົກເຂົ້າມາ. ມື້ວານນີ້ເອົາລົດແທັກເຕີມາສອງຄັນ ລົດແທັກເຕີລະແມ່ນອະນາໄມຝັ່ງທາງນີ້ ເພາະວ່າຝັ່ງທາງນີ້ມັນມີຕົ້ນໄມ້ນ້ອຍ ບໍ່ຄ່ອຍມີຕົ້ນໄມ້ຫຼາຍ ບໍ່ຄ່ອຍມີຕົ້ນໄມ້ໃຫຍ່ຫຼາຍ ແລ້ວກໍບໍ່ມີຕໍ. ທາງນີ້ມີທັງຕໍ ມີທັງຕົ້ນໄມ້ສູງ ແລ້ວກໍມີທັງຕົ້ນໄຜ່ຕົ້ນຫຍັງຕ່າງໆ ແລ້ວກໍເລີຍວ່າເຮົາຕ້ອງໄດ້ໃຊ້ລົດຈົກມາໂຊນທາງນີ້ເນາະ. ລົດແທັກເຕີຈະເຮັດບໍ່ລະອຽດ ອັນສຳລັບທາງນີ້ນະເນາະ. ສຳລັບໂຄງການນີ້ກໍເນື້ອທີ່ 14 ເຮັກຕາເນາະ ຊື້ໃນຊ່ວງລະດູຝົນ ກະກຳລັງເລັ່ງໃນການບຸກເບີກອະນາໄມປ່າ ຊິໃຫ້ມັນແລ້ວໄວທີ່ສຸດເນາະ ຊິໃຫ້ມັນແລ້ວໄວທີ່ສຸດ ເພື່ອໃຫ້ໄດ້ຂາຍໃຫ້ມັນໝົດໄວໆຫັ້ນແຫຼະເນາະ. ເປົ້າໝາຍກໍຈະໃຫ້ມັນໝົດພາຍໃນປີ 2026 ສຳລັບໂຄງການນີ້. ໂຄງການນີ້ກໍຢູ່ບໍ່ໄກຈາກ ມຊ ດົງໂດກເນາະ ຂີ່ລົດ ມຊ ດົງໂດກມາກໍຊິປະມານ 15 ຫາ 20 ນາທີເນາະ. ໂຄງການຕົວນີ້ເໝາະສຳລັບຄົນທີ່ວ່າຢາກເຮັດບ້ານສວນບໍ ຈັ່ງຊີ້ກໍເໝາະເດີ ຫຼືວ່າຜູ້ໃດທີ່ວ່າມີງົບໜ້ອຍຢາກໄດ້ດິນປຸກເຮືອນປຸກຊານເນາະ. ຂ້າພະເຈົ້າຄິດວ່າມັນຕອບໂຈດທີ່ສຸດເລີຍໂຄງການນີ້. ຄົນທີ່ມີງົບໜ້ອຍຢາກໄດ້ດິນ ໄປເບິ່ງດິນຢູ່ທາງໃດກໍແພງ ໄປເບິ່ງດິນທາງໃດກໍບໍ່ຖືກໃຈຈັ່ງຊີ້ ແບ່ງເວລາຫາໂອກາດມາເບິ່ງໂຄງການນີ້ນຳເດີ. ຢູ່ຫ່າງທາງຄອນກຣີດແຕ່ປະມານ 1.5 ຫຼັກເນາະ ປະມານຫຼັກເຄິ່ງເທົ່ານັ້ນ ຈາກທາງຄອນກຣີດມາຫາໂຄງການຕົວນີ້. ເສັ້ນທາງຫຼັກໆເຂົ້າມາຫາໂຄງການນີ້ລະແມ່ນນັບຈາກ ມຊ ດົງໂດກມາເນາະ ຂີ່ມານຳເສັ້ນທາງດົງໂດກຫາໂນນສະອາດເນາະ. ຫຼັງຈາກມາຮອດບ້ານໂນນແສງຈັນລະ ໃຫ້ເຮົາລ້ຽວຊ້າຍລົງມາທາງໂຮງຮຽນຕຳຫຼວດດົງຊຽງດີເນາະ. ມາທາງໂຮງຮຽນຕຳຫຼວດດົງຊຽງດີປຶບ ໃຫ້ຂີ່ນຳທາງຄອນກຣີດມາຕາມເສັ້ນທາງຄອນກຣີດ ມາທາງໂຮງງານກອງທັບເນາະ. ມັນຈະມີໂຮງງານຕົວໜຶ່ງດອກ ມາສຸດທາງຄອນກຣີດຫັ້ນ ໃຫ້ເຮົາເລັ່ງສື່ເລີຍເນາະ. ສຸດທາງຄອນກຣີດຕອນນັ້ນເລັ່ງສື່ມາອີກປະມານຫຼັກປາຍລະແມ່ນມາຮອດໂຄງການດິນຈັດສັນຕົວນີ້ເລີຍເດ້. ທາງນີ້ລະແມ່ນລົດແທັກເຕີຈັດການທາງນີ້ນະ ສອງຄັນພຸ້ນເດ້ ທາງນີ້ກໍໄດ້. ຖືວ່າເຂົາເຮັດລະອຽດດີເນາະ ລະອຽດດີເນາະ ບໍ່ມີຂີ້ເຫຍື້ອຂະຫຍະອີ່ຫຍັງຕົກຫຼົ່ນຫຼາຍປານໃດເນາະ. ເຂົາເຈົ້າເຮັດ ທີມງານບຸກເບີກເຮົານີ້ ຫຼັງຈາກທີ່ວ່າເຮົາເອົາຂີ້ເຫຍື້ອມາກອງເປັນຕຸມເປັນຕຸມແບບນີ້ເນາະ ເປັນກອງເປັນກອງແບບນີ້ ແລ້ວກະຫຼັງຈາກທີ່ວ່າມັນແຫ້ງດີໆ ແລ້ວເຮົາກະຊິຈູດເນາະ. ຫຼັງຈາກຈູດແລ້ວ ແລ້ວກະຊິເອົາກອງມາຈັບລະດັບວ່າໂຊນທາງໃດຕ່ຳ ໂຊນທາງໃດສູງເນາະ ແລ້ວເຮົາກະຊິໄດ້ຈົກບ່ອນທີ່ມັນສູງໄປຖົມທີ່ບ່ອນທີ່ມັນຕ່ຳ ແລ້ວກະປັບໃຫ້ມັນໄດ້ລະດັບທີ່ມັນພຽງ ຫຼືວ່າໃຫ້ມັນໄດ້ລະດັບທີ່ມັນຄ້ອຍ ໃຫ້ນ້ຳມັນໄຫຼໄປຕາມທິດທາງທີ່ວ່າເຮົາຕ້ອງການ. ໂຊນນີ້ຈະເປັນໂຊນທີ່ສູງເນາະ ໂຊນທີ່ສູງ ສ່ວນນ້ຳລະແມ່ນຊິໄຫຼໄປທາງນັ້ນແຫຼະ ທາງລົດໄຟແຫຼະ. ຢູ່ຫ່າງທາງລົດໄຟປະມານເກືອບ 100 ແມັດເນາະ ສຳລັບໂຄງການຕົວນີ້ ຢູ່ຫ່າງທາງລົດໄຟເກືອບ 100 ແມັດເດ້. ຢູ່ນີ້ຄັນໜຶ່ງ ແລ້ວກໍຢູ່ຫັ້ນຄັນໜຶ່ງ. ແລ້ວກໍຝາກຕິດຕາມເດີ ດຽວເຮົາຊິອັບເດດການພັດທະນາໂຄງການນີ້ໃຫ້ບັນດາທ່ານເຫັນໃນຄລິບຕໍ່ໄປເນາະ. ແຕ່ລະໂຄງການຊິອັບເດດໃຫ້ບັນດາທ່ານເຫັນ. ຜູ້ໃດທີ່ຍັງບໍ່ທັນກົດຕິດຕາມກໍຝາກກົດຕິດຕາມໄວ້.